ຂຸດຄົ້ນ ຫຼືວ່າມີນິງເນາະ ທັງໝົດຈະຢູ່ທີ່ 296.4 ເນາະ. ເຮົາໄປຄຳນວນເບິ່ງເນາະ ວ່າແອດມິນຈະໄດ້ມື້ລະເທົ່າໃດເນາະ ມັນຈະຢູ່ທີ່ 5% ເນາະ. 296.4 ແບບນີ້ເນາະ ເສັ້ນ 5 ແບບນີ້ ແອດມິນຈະໄດ້ຢູ່ທີ່ 14.8 ທອນເນາະ 14.82 ທອນຕໍ່ມື້ເນາະ ມັນຈະຢູ່ທີ່ 1 ໂດລາປາຍເນາະ. ສະບາຍດີ ສະບາຍດີໝົດສູ່ຜູ້ສູ່ຄົນເນາະ. ຄລິບວິດີໂອນີ້ແອດມິນຈະມາແນະນຳເວັບຕົວນີ້ເນາະ ເວັບໄຊເຕີມ ເວັບໄຊຂຸດຕົວນີ້ເນາະ ຂຸດຄົ້ນທຣອນເນາະ TRX ເນາະ ເຂົາເປີດມາໃໝ່ເນາະ. ແອດມິນຈະມາສອນຢ່າງລະອຽດເນາະ ຄລິບວິດີໂອນີ້ ເຖິງວ່າຈະຍາວໄປໜ້ອຍໜຶ່ງເນາະ ແຕ່ວ່າມັນລະອຽດເນາະ. ມີທັງການເຕີມ ວິທີເຕີມ ແລ້ວກໍວິທີຖອນເນາະ ມັນໄດ້ແນ່ນອນ. ເວັບໄຊຕົວນີ້ແອດມິນກາຣັນຕີໄດ້ເລີຍເນາະ. ສ່ວນວິດີໂອນີ້ແອດມິນຈະມາແນະນຳວິທີຝາກ ແລ້ວກໍວິທີຖອນເນາະ. ວິທີສະໝັກຈະເປັນວິດີໂອອື່ນເນາະ ຈະໄວ້ລິງລົງວິດີໂອນີ້ເນາະ. ເມື່ອເຮົາກົດສະໝັກແລ້ວເນາະ ມັນຈະເປັນໜ້າຕ່າງແບບນີ້ເນາະ. ຖ້າສະໝັກມາທຳອິດເຮົາຈະໄດ້ 8,000 ທອນຢູ່ນີ້ເນາະ ແຕ່ວ່າເຮົາບໍ່ສາມາດຖອນໄດ້ເນາະ ຕົວນັ້ນເນາະ. ມີແຕ່ເຮົາເຕີມເຂົ້າ ເຮົາສາມາດລັອກອິນຮັບໄດ້ທຸກມື້ ທຸກມື້ເນາະ ເຮົາຈະໄດ້ 5% ຈາກການທີ່ເຮົາລົງທຶນເນາະ. ແລ້ວຜູ້ກໍ່ຕັ້ງຕົວນີ້ເນາະ ຈະເປັນແຈັກມາຕົວນີ້ເນາະ. ເຮົາໄປແປພາສາເບິ່ງເນາະ ເຮົາໄປຢູ່ຂີດສາມຂີດຕົວນີ້ເນາະ. ໄປຂີດສາມຈ້ຳຂວາບົນເນາະ ແລ້ວໄປບ່ອນແປພາສາເລີຍ. ເວັບຕົວນີ້ແອດມິນກາຣັນຕີເນາະ ແອດມິນເຄີຍເຕີມເຄີຍຖອນມາແລ້ວເນາະ ຕົວນີ້ເນາະ ຜູ້ກໍ່ຕັ້ງທຣອນ ຫຼືວ່າ TRX ຕົວນີ້ເນາະ ຈອນ ເທນຊັນ ຫຼືວ່າ ແລ້ວກໍແຈັກມາຕົວນີ້ເນາະ ມີການຂຽນຕົວນັ້ນໄວ້ດີໆເນາະ. ມີປະຫວັດທີ່ແອດມິນເຄີຍເຕີມຖອນແລ້ວເນາະ ໄປເບິ່ງເນາະ. ແລ້ວຕົວນີ້ເຮົາສາມາດເຕີມເປັນ VIP ໄດ້ເນາະ. ຕົວນີ້ເນາະ ແອດມິນເຕີມເຂົ້າໄປແລ້ວ 44.4 ທອນເນາະ ຖອນແລ້ວ 11 ເນາະ. ຕົວນີ້ເຮົາສາມາດໄດ້ກຳໄລແລ້ວຖອນ ຫຼືວ່າລົງທຶນຕໍ່ກໍໄດ້ເນາະ. ວິທີຮັບກໍໄປຮັບຢູ່ນີ້ງ່າຍໆເນາະ ບ່ອນເທຣດດິງນີ້ເນາະ ເຂົ້າໄປເລີຍ. ແມ່ນຕົວລຸ່ມຕົວນີ້ເນາະ ມັນຈະລະບຸວັນທີ ເດືອນ ປີ ສັດນີ້ເນາະ. ແລ້ວຕົວເທິງນີ້ 400 ທອນ ເຮົາບໍ່ສາມາດຖອນໄດ້ເນາະ ຕົວນີ້ມັນອັນນັ້ນຊື່ໆເນາະ. ເຮົາສາມາດຖອນໄດ້ຈາກທີ່ເຮົາກະລົງທຶນເນາະ ກົດເກັບເລີຍ ກົດຮັບຕົວນີ້ເນາະ ແບບນີ້ເນາະ ມັນຈະຣີເຊັດໜ້າເວັບໄຊເລີຍ. ແລ້ວໄປຢູ່ໜ້າຫຼັກເບິ່ງເນາະ ຕົວນີ້ເນາະ 13.85 ທອນເນາະ ຕົວນີ້ເຮົາສາມາດຖອນໄດ້ແລ້ວເອົາໄປລົງທຶນໄດ້ເນາະ. ແອດມິນຈະຖອນໃຫ້ທຸກຄົນເບິ່ງເລີຍ. ຖ້າເອົາໄປລົງທຶນເນາະ ໃຫ້ເຮົາໄປບ່ອນເທຣດດິງຕົວເມື່ອກີ້ເນາະ ແລ້ວໄປບ່ອນນີ້ອີກເນາະ. ຖ້າທຸກຄົນຈະໄປຂຸດບໍ່ແຮ່ຕໍ່ເນາະ ຂຸດເນື້ອຕົວນີ້ ເນື້ອທອນເນາະ ໃຫ້ຕົວເທິງນີ້ເນາະ ໃຫ້ເຮົາໃສ່ຈຳນວນທອນທີ່ເຮົາຕ້ອງການຈະລົງທຶນເນາະ. ຕົວນີ້ໃຫ້ເຮົາໃສ່ລະຫັດທີ່ເຮົາຕັ້ງເນາະ ຕົວເຮົາຕັ້ງມາທຳອິດເນາະ ແລ້ວກົດຄອນເຟີມເລີຍ. ວິທີຖອນເນາະ ຕົວນີ້ແອດມິນຈະມາຖອນເລີຍ. ແອດມິນຈະມີ 13.85 ທອນເນາະ ແຕ່ວ່າເຮົາຖອນອອກມັນຈະມີເປີເຊັນເນາະ. ຂົາຈະຫັກຄ່າທຳນຽມ ໃຫ້ເຮົາໄປບ່ອນ withdraw ຢູ່ນີ້ເລີຍ. ແບບນີ້ເນາະ. ແບບນີ້ເນາະ ມັນຈະມີພາສີຢູ່ທີ່ຖອນໄດ້ສູງສຸດໜຶ່ງຄັ້ງຕໍ່ມື້ເນາະ ພາສີ 2% ເນາະ. ແລ້ວບ່ອນນີ້ໃຫ້ເຮົາໃສ່ຈຳນວນເນາະ ຂັ້ນຕ່ຳແມ່ນຫ້າເນາະ ຫ້າຂຶ້ນໄປ. ໂຕນີ້ແມ່ນທີ່ຢູ່ເນາະ ໃຫ້ເຮົາໄປເອົາຢູ່ກະເປົາຂອງເຮົາ ບໍ່ວ່າຈະເປັນກະເປົາ Binance ຫຼື Trust Wallet ເນາະ ມາວາງໃສ່ເນາະ. ໂຕນີ້ແອດມິນເຄີຍຖອນ ມັນເລີຍຜູກບັນຊີແອດມິນໄວ້ເລີຍເນາະ ບັດນີ້ເນາະ. ໂຕນີ້ໃຫ້ເຮົາປ້ອນຈຳນວນທີ່ເຮົາຕ້ອງການຈະຖອນເນາະ ແອດມິນຈະຖອນ 13.85 ເນາະ. ແລ້ວສອງໂຕນີ້ໃຫ້ເຮົາໃສ່ລະຫັດຄວາມປອດໄພຂອງເຮົາເນາະ ທີ່ເຮົາຕັ້ງມາຕອນເຮົາສະໝັກເວັບຂອງເຂົາໂຕນີ້ເນາະ. ແລ້ວກົດຢືນຢັນການຖອນໄດ້. ເວລາໃນການຖອນໄດ້ເນາະ ໂຕນີ້ເນາະ ມັນຈະຖອນໄດ້ພາຍໃນ 24 ຊົ່ວໂມງ ຫຼືວ່າບາງທີໄວກວ່ານັ້ນເນາະ ແອດມິນຖອນມັນຈະໄວເນາະ. ເຮົາໄປລອງເບິ່ງວ່າມັນຊິໄວສ່ຳໃດເນາະ. ເມື່ອປ້ອນຂໍ້ມູນສຳເລັດເນາະ ໃຫ້ເຮົາໄປກວດທີ່ຢູ່ກ່ອນເນາະ ໃຫ້ມັນແນ່ໃຈວ່າມັນຖືກເນາະ. ຖ້າມັນບໍ່ຖືກທີ່ຢູ່ມັນຈະຫາຍເລີຍເນາະ. ຖືວ່າຖອນສຳເລັດເນາະ ເຮົາໄປເບິ່ງເນາະ ປະຫວັດການຖອນມັນຈະເດ້ງມາຢູ່ນີ້ເລີຍ 24.89 ເນາະ. ຕົວເມື່ອກີ້ເຮົາຖອນແລ້ວ 11 ແລ້ວຖອນດຽວນີ້ 13 ມັນຈະມີຈຳນວນການຖອນທັງໝົດເນາະ. ຕົວນີ້ການເຕີມທັງໝົດເນາະ ຕົວນີ້ແມ່ນການ mining ຫຼືວ່າຂຸດນັ້ນເອງເນາະ. ມັນຈະແຈ້ງເຕືອນມາຢູ່ກະເປົາຂອງເຮົາແບບນີ້ເນາະ ຄວາມໄວເນາະ 13.57 ເນາະ. ເຮົາໄປເບິ່ງກັນ ເຮົາໄປເບິ່ງໃນກະເປົາ Trust Wallet ເນາະ ມັນມີການແຈ້ງເຕືອນແບບນີ້ເນາະ. ຖອນປຸບເຂົ້າປັບເນາະ 24 ຊົ່ວໂມງເຂົາຂຽນໄວ້. ບາງເທື່ອເຂົາຈະຄ້າງມີເວລາ ບໍ່ມີເວລາແດ່ເນາະ. ເຮົາໄປເບິ່ງເນາະ ຕົວແມ່ນເຄືອຂ່າຍຖອນເນາະ ແອດມິນຖອນເມື່ອກີ້ເນາະ. ເຂົ້າມາແລ້ວເນາະ 13.57 ເນາະ ຈະເທົ່າກັບ 1.53 USDT ເນາະ. ຕົວນີ້ຈະເຂົ້າແບບໄວເນາະ ຕົວເມື່ອກີ້ແມ່ນເວລາ 20 ປາຍນາທີ ດຽວນີ້ 51 ນາທີ 31 ປາຍເຂົ້າແລ້ວເນາະ. ແລ້ວດຽວນີ້ແອດມິນຈະເຕີມເຂົ້າເລີຍເນາະ ເຕີມເຂົ້າອີກເນາະ ເພື່ອໃຫ້ທຸກຄົນເຂົ້າໃຈເນາະ. ບາງຄົນອາດຈະບໍ່ເຂົ້າໃຈເນາະ ແອດມິນຈະເຕີມເຂົ້າຢູ່ໃນເວັບເມື່ອກີ້ອີກເນາະ. ນີ້ມັນຈະລະບຸແບບນີ້ເນາະ ຊັດເຈນເນາະ ວັນທີ ວັນນີ້ຕອນ 1 ໂມງ 29 ນາທີເນາະ. ວິທີເຕີມເຂົ້າໃນເວັບເມື່ອກີ້ ເອົາງ່າຍໆເນາະ ເຮົາໄປໜ້າເວັບເມື່ອກີ້ເລີຍ. ໃຫ້ເຮົາໄປບ່ອນໜ້າຫຼັກເນາະ ຫຼືວ່າໂຮມ. ໃຫ້ເຮົາໄປໜ້າຫຼັກ ຫຼືວ່າໂຮມເນາະ ໃຫ້ເຮົາໄປບ່ອນເຕີມເງິນຕົວນີ້ເນາະ ຫຼືວ່າເມນູທຳອິດຕົວນີ້ເນາະ ກົດເຂົ້າໄປເລີຍ. ເວັບຕົວນີ້ແອດມິນກາຣັນຕີໄດ້ເນາະ ເຕີມເຂົ້າແລ້ວຖອນໄດ້ເນາະ ເປີເຊັນເຮົາຈະໄດ້ຢູ່ທີ່ 5% ເນາະ. ເມື່ອເປັນແບບນີ້ເນາະ ເຮົາສາມາດເຕີມເຂົ້າຫຼາຍສະກຸນເນາະ ຖ້າເຮົາມີ USDT TR20 ຕົວນີ້ກໍເຮົາສາມາດເຕີມໄດ້ເນາະ ມັນຈະຖີ່ເປັນທອນເນາະ 1 USDT ຈະເທົ່າກັບ 8.85 ທອນເນາະ ຫຼືວ່າ TRX. ແຕ່ວ່າເຮົາເຕີມເປັນ USDT ER20 ກໍໄດ້ ຫຼືວ່າ Ethereum ເນາະ ຫຼືວ່າທອນ ເຮົາສາມາດເຕີມໂດຍ TRX ຕົວນີ້ກໍໄດ້ເນາະ. ກົດເຂົ້າໄປເລີຍ ແລ້ວໃຫ້ເຮົາຄັດລອກທີ່ຢູ່ຕົວນີ້ ຫຼືວ່າເອົາ QR code ຕົວນີ້ເນາະ ໄປສະແກນກໍໄດ້ເນາະ. ແອດມິນຈະຄັດລອກເລີຍ ດລັອກທີ່ຢູ່ຕົວນີ້ເນາະ. ແລ້ວໄປຢູ່ກະເປົາເຮົາ ກະເປົາທີ່ເຮົາຕ້ອງການຈະເຕີມຫັ້ນເນາະ. ໃຫ້ເຮົາໄປບ່ອນແຊນນີ້ເລີຍ ເລືອກສະກຸນເງິນທີ່ເຮົາຕ້ອງການຈະຖອນເນາະ ຕ້ອງການເຮົາຈະເຕີມ ວາງທີ່ຢູ່ເນາະ ແລ້ວໃຫ້ເຮົາໄປກວດເບິ່ງດີໆເນາະ. ແລ້ວປ້ອນຈຳນວນທີ່ເຮົາຕ້ອງການຈະເຕີມເນາະ ແອດມິນຈະເຕີມທັງໝົດເລີຍ ແລ້ວກົດເນັກເລີຍ. ມັນຈະເດັ້ງແບບນີ້ເນາະ ໃຫ້ເຮົາກົດຄອນເຟີມເລີຍ. ແບບນີ້ເນາະ ຖືວ່າສຳເລັດເນາະ. ແອດມິນຈະເຕີມເຂົ້າຢູ່ທີ່ 19.48 ທອນເນາະ ຫຼືວ່າເທົ່າກັບ 2.2 ໂດລາເນາະ. ແລ້ວໃຫ້ເຮົາໄປຢູ່ເວັບຂອງເຮົາເນາະ ເວັບທີ່ເຮົາເຕີມເຂົ້າເມື່ອກີ້ເນາະ ໃຫ້ເຮົາກົດບ່ອນນີ້ເນາະ. ເມື່ອກົດບ່ອນນີ້ສຳເລັດເນາະ ການເຕີມສຳເລັດແລ້ວເນາະ ໃຫ້ເຮົາກົດ ມັນຈະຣີເຊັດໜ້າເວັບເນາະ ຫຼືວ່າເຮົາຈະຣີເຊັດກໍໄດ້ເນາະ. ແລ້ວໃຫ້ເຮົາກົດກັບເບິ່ງເນາະ. ມັນຈະມາຢູ່ໜ້ານີ້ເນາະ ບ່ອນນີ້ເນາະ 19.48 ທອນເນາະ. ແລ້ວເຮົາໄປລົງທຶນນຳເວັບຕົວນີ້ເນາະ ໃຫ້ເຮົາໄປບ່ອນນີ້ເນາະ ບ່ອນເທຣດດິງເນາະ. ແລ້ວໃຫ້ເຮົາໄປບ່ອນນີ້ອີກເນາະ ກົດເຂົ້າໄປເລີຍ ແລ້ວໃສ່ຈຳນວນທີ່ເຮົາຕ້ອງການຈະຂຸດເນາະ ມິນນິງນັ້ນເອງເນາະ. 19.48 ເນາະ ແລ້ວໃສ່ລະຫັດຂອງເຮົາເລີຍ ແລ້ວກົດຄອນເຟີມ. ແບບນີ້ຖືວ່າສຳເລັດເນາະ ເຮົາສາມາດເບິ່ງປະຫວັດການເຮົາກົດຮັບ ຫຼືວ່າເຕີມເຂົ້າບ່ອນນີ້ເນາະ. ມັນຈະມີສອງເມນູບ່ອນນີ້ ບ່ອນນີ້ແມ່ນປະຫວັດທີ່ເຮົາກົດຮັບເນາະ ຮັບລາຍໄດ້ເນາະ ທຸກມື້ເນາະ. ຕົວນີ້ເຮົາສາມາດ ຍົກຕົວຢ່າງເນາະ ເຮົາເຕີມຕອນ 7 ໂມງເຊົ້າເນາະ ເຮົາສາມາດຮັບຕອນ 7 ໂມງເຊົ້າເນາະ ເຮົາເຕີມ 10 ໂມງ ເຮົາສາມາດຮັບຕອນ 10 ໂມງເນາະ ມັນຈະ 24 ຊົ່ວໂມງຈຶ່ງຈະໄດ້ຮັບຜົນກຳໄລເນາະ. ແລ້ວໄປບ່ອນນີ້ເນາະ ເພາະວ່າເຮົາເຕີມມິນນິງເນາະ ຫຼືວ່າເຮົາເຕີມຂຸດນັ້ນເອງ. ຕົວນີ້ເນາະ ປະຫວັດທີ່ແອດມິນເຕີມເນາະ ແອດມິນເຕີມເຂົ້າໄປທັງໝົດຈະຢູ່ທີ່ 296.4 ເນາະ.